ເມືອງສີໂຄດຕະບອງ ຮັບຟັງການເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າ, ຫັນເຂົ້າສູ່ລະບົບທີ່ທັນສະໄໝ, ຮັບປະກັນໃຫ້ມີຄວາມສະອາດຈົບງາມ. ກອງປະຊຸມເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 9 ທັນວາ 2025 ຢູ່ທີ່ສະໂມສອນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ, ທ່ານ ສັນຕິ ວັນນະສຸກ ຮອງເຈົ້າເມືອງສີໂຄດຕະບອງ, ມີຄະນະພັກເມືອງ, ບັນດາຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງກໍເພື່ອໃຫ້ຮັບຮູ້ເຂົ້າໃຈເຖິງລະບຽບການ, ຫຼັກການ ແລະ ມາດຕະການ ເພື່ອນຳໄປຜັນຂະຫຍາຍ ແລະ ເປັນເອກະພາບໃນການຈັດຕັ້ງປະຕິບັດ ໃຫ້ມີປະສິດທິຜົນ ແລະ ສຳເລັດຕາມເປົ້າໝາຍ. ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງບໍລິການຂົນສົ່ງ ແລະ ກຳຈັດຂີ້ເຫຍື້ອ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງນະຄອນຫຼວງວຽງຈັນ ໄດ້ນຳສະເໜີຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໂດຍຈຸດປະສົງຂອງຂໍ້ຕົກລົງໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າ, ຫັນເຂົ້າສູ່ລະບົບທີ່ທັນສະໄໝ ແລະ ໄດ້ມາດຕະຖານເຕັກນິກຖືກຫຼັກສຸຂະອະນາໄມ, ແນໃສ່ປົກປັກຮັກສາສິ່ງແວດລ້ອມໃນຕົວເມືອງຕາມນະໂຍບາຍ 6 ສ, ຮັບປະກັນໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ເຊິ່ງນິຍາມການຄຸ້ມຄອງຂີ້ເຫຍື້ອແມ່ນຫຼັກການໃນການດຳເນີນວຽກງານ ເພື່ອປະຕິບັດມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາທີ່ກ່ຽວຂ້ອງກັບການຄວບຄຸມ ແລະ ຈັດການຂີ້ເຫຍື້ອ ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຂ່ຽນຖ່າຍ ແລະ ການຂົນສົ່ງ, ລວມເຖິງການແປຮູບເພື່ອການໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ກຳຈັດຂີ້ເຫຍື້ອດ້ວຍວິທີການຕ່າງໆ ໂດຍຄຳນຶງເຖິງປະໂຫຍດສູງສຸດໃນທາງເສດຖະກິດ, ທັດສະນີຍະພາບ, ສຸຂະພາບ ແລະ ການປົກປັກຮັກສາສິ່ງແວດລ້ອມ. ການກຳຈັດຂີ້ເຫຍື້ອແມ່ນວິທີການ, ຂະບວນການໃນການກຳຈັດ ຫຼື ທຳລາຍຂີ້ເຫຍື້ອພາຍໃຕ້ການຄວບຄຸມທີ່ຖືກຕ້ອງສອດຄ່ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂະອະນາໄມ, ຮັບປະກັນຕໍ່ສິ່ງແວດລ້ອມທຳມະຊາດ ແລະ ສັງຄົມ. ສຳລັບຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ປະກອບມີ 40 ມາດຕາ.